ສະບາຍດີ ສະບາຍດີ ແລະ ສະຫວັດດີຈ້າ ສະບາຍດີ FC ທຸກໆຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງເຄດີຊາວລາວຄືເກົ່າຈ້າ. ຄລິບນີ້ກໍຊິມາຖ່າຍບັນຍາກາດຕອນເຊົ້າເນາະພີ່ນ້ອງ ຈົນບໍ່ໄດ້ອອກຮອດເຮືອນເລີຍ ເພາະວ່າຝົນກໍຕົກແບບ ຕົກຈົນວ່າປານນີ້ຍັງບໍ່ເຊົາເລີຍເນາະພີ່ນ້ອງ ແບບຕົກ ຝົນແບບຕົກພອຍຫັ້ນນະ ຝົນລິນ ຝົນຫຍັງນະ ແລ້ວກໍແບບ ທາງກໍໂຄດເປື້ອນເນາະ. ດຽວສາວແກ້ວຊິຖ່າຍໃຫ້ເບິ່ງ ຕື່ນມາເຊົ້ານີ້ກໍຍັງບໍ່ເຊົາເລີຍເນາະ. ຄວາມຈິງຫາກຕັ້ງແຕ່ວານນີ້ກໍຕົກລິນເບິດມື້ເລີຍເນາະ ມາມື້ນີ້ກໍຮູ້ສຶກວ່າແຮງກວ່າວານນີ້ ກໍລະດູຝົນເນາະພີ່ນ້ອງ ກໍຊິປະມານນີ້. ສາວແກ້ວກໍຊິອອກໄປຖ່າຍບັນຍາກາດຢູ່ນອກ ກໍຈົນບໍ່ໄດ້ໄປເນາະ ເພາະວ່າທາງມັນເປື້ອນຫັ້ນນະ. ເບິ່ງຈາກສະພາບແລ້ວ ບໍ່ກ້າອອກແຕ່ເຮືອນເລີຍພີ່ນ້ອງເອີຍ. ຝົນຕົກແບບນີ້ແຮ່ງກໍເຮັດໃຫ້ທາງເປື້ອນເນາະ ເພາະວ່າມັນຕົກບໍ່ແຮງເດ້ ຕົກພໍດີໄປຍາກມາຍາກ ຈົນບໍ່ໄດ້ອອກໄປຮອດຫົວດົງ. ນ້ຳກໍເຕັມໄຮ່ເຕັມຄັນເລີຍເນາະພີ່ນ້ອງ. ທາງເຮືອນສາວແກ້ວກໍຊິຫົກໆໜ້ອຍໜຶ່ງ ແບບມີເວລາອະນາໄມເລີຍເນາະ. ບັນຍາກາດກໍໂຄດດີເລີຍ ເໝາະແກ່ການນອນແຮງ. ອັນນັ້ນກໍເປັນກ້ານາແມ່ເຖົ້າເນາະ ຄັກເດ້ພີ່ນ້ອງເອີຍ. ບ່ອນເຜົາກ້າເພິ່ນກໍຫ້ອຍເປ ຂ້າງຫຼັງບ້ານສາວແກ້ວນີ້ແຫຼະເນາະ. ນ້ຳຄອງກໍຈົນຊິລົ້ນເລີຍ. ຂຶ້ນມາຊັ້ນນີ້ເຮົາກໍໜຶ້ງເຂົ້າຈ້າ. ບັນຍາກາດເຮັດກິນໄປນຳ ເບິ່ງຝົນຕົກໄປນຳ. ບັນຍາກາດກໍດີເນາະ ບັນຍາກາດຕອນເຊົ້າຈ້າພີ່ນ້ອງ. ແຕ່ວ່າສາວແກ້ວບໍ່ກ້າລົງເຮືອນເລີຍເນາະ ເພາະຢ້ານລື່ນລົ້ມ. ຮ້ານນ້ຳເຮົາກະງຽບແຮງເນາະ ຕອນນີ້ແມ່ນົກກໍບໍ່ໄດ້ເຂົ້າມາແລ້ວ ແມ່ນົກກະຢູ່ຫົວດົງພຸ້ນເນາະ ບໍ່ໄດ້ເຂົ້າມາຂາຍນ້ຳຊ້ຳ. ແລ້ວກະຮອດລະດູເຮັດນາແລ້ວ ເຮົາກໍເລີຍຕ້ອງປິດໄວ້ກ່ອນເນາະພີ່ນ້ອງ ເພາະວ່າຄັນສາວແກ້ວຊິຂາຍກໍຄືນີ້ແບບນີ້ແຫຼະ ຝົນຕົກເນາະ. ນ້ຳເຕັມຄອງເລີຍຈ້າ ບານຜັງເລີຍ. ດອກໄມ້ອີ່ຫຍັງ ຕົ້ນໄມ້ໃບຫຍ້າອຸດົມສົມບູນແຮງເນາະພີ່ນ້ອງ ເພາະວ່າຝົນມັນຕົກ. ແລ້ວກະທາງນັ້ນກໍຫາກະຖາງໄປຫວ່າງບໍ່ພໍເທົ່າໃດເນາະ ຝົນຕົກມາແລ້ວວ່າຂຽວອຸ້ມເລີຍ. ເປັນຕານອນບໍ່ພີ່ນ້ອງ? ຕານອນເຢັນເນາະ ອາກາດດີດີເລີຍ. ຝົນກໍຄືແບບຕົກແຮງເລີຍຈ້າຕອນນີ້. ສາວແກ້ວກໍທອດໄຂ່ດາວກິນເນາະ ແບບກິນງ່າຍຢູ່ງ່າຍແຮງເນາະ. ມີໄຂ່ໜ່ວຍໜຶ່ງ ແລ້ວເຮົາກໍມາທອດກິນຕອນເຊົ້າຈ້າ ເພາະວ່າເຮົາຢູ່ເຮືອນຄົນດຽວເນາະ ເຮົາກໍກິນແບບງ່າຍໆ. ຄລິບຕໍ່ຈ້າພີ່ນ້ອງ ສະບາຍດີ FC ຈ້າ. ເບິ່ງພີ່ນ້ອງ ເຫັດ ລະດູເຫັດເນາະ ກໍຄືຕອນນີ້ມາຮອດຍາມເຫັດ ເຫັດປວກເນາະ ປວກອອກເດີພີ່ນ້ອງ ດອກງາມໆເລີຍ. ເບິ່ງ ເຕັມກະຊາມເລີຍ. ບ່າວວິກເພິ່ນໄປຫາມາເນາະ. ແມ່ກຳລັງຂູດຈັດໜັກເລີຍຕອນນີ້. ມາ ມາພີ່ນ້ອງ ມາຂູດເຫັດ ຂູດເຫັດຊ່ວຍກັນນະ ພິລຶກເນາະ. ປໍ ອັນນີ້ນະ ຄັນແມ່ນເຫັນຕອນເຊົ້ານະ ຊິຈູມງາມຂະໜາດໃດນີ້ເຮົາວ່າເນາະ ແຕ່ເສຍດາຍ. ໃຫ້ຂີ່ລົດໄຖໄປຫາເຫັດກ່ອນ. ແກ່ມາ ແລ້ວໄປແກ່ມາເອງ. ເອີ ກໍໄປຫາເຫັດ. ຟ້າວມາເດີ ເບິ່ງງົວ ຄັນບໍ່ມີກໍມາເດີ ພາໄປຫາອີກ. ມັນເປັນພາລະ ຜົວກູແຖວປ່ານະບໍ ມັນເປັນພາລະ. ວຽກ ໄປເບິ່ງຊື່ໆ ໄປເບິ່ງ. ເຜົາກ້າເພິ່ນວ່າ. ໄປໂຊກໄປເຜົາກ້າເດີ ເຜົາກ້າເດີ. ມີປາແມ່? ນອນຢູ່ທີ່ ຈີ່ກິນນີ້ແຊບໄດ໋ນີ້ນະ ມື້ເຊົ້າມື້ວານ. ໄດ້ 10 ດອກ ແມ່ນັ້ນຫົກໃຫ້ອັນໃຫຍ່ນຳ. ດອກຈັ່ງ ດອກແບບ ເອົາໄວ້ໄດ້ແລ້ວເດ້ ເອົາເລີຍເຊົາ ເອົາເລີຍ. ພໍດີ. ຟ້າວມາເດີ ຄັນບໍ່ມີແລ້ວກໍລຽມແຖວນັ້ນກໍຟ້າວມາ. ພໍດີຈີ່ກິນ. ປີ້ງ ປີ້ງ ຈີ່ຖ່ານບໍ່ ປີ້ງ ຟ້າວ ຟ້າວ ສຽບໄມ້ປີ້ງ ຕຳປົ່ນຍາກ ເປັນແຜ່ນໃຫຍ່ແດ່. ມື້ເຊົ້ານີ້ເພິ່ນອອກນາແລ້ວວ່າ ແມ່ ເຈົ້າວ່າບໍ່ຕ້ອງໄປ ໄປເບິ່ງຟືນ ເອົາຟືນຈັກອັນ. ຟືນຫຼາຍຫັ້ນແຫຼະ. ຕາຈະໄປນຳ. ມັນບໍ່ມີໝ່ອງນັ່ງເດ້ໄປ ໂສ້ເອີຍ. ເຮົາໄປເຜົາກ້າ ບໍ່ ນີ້ເດ້ຊະ. ຂູດໂລດ ມັນຫຸບຫູ. ຄືວ່າ 350 ລົງເນາະ ຄົນໃດເຮັດຫຼາຍລະລົງໄວ. ຫຼາຍແຮງ ມີໃນເຟສ ປ້າ ໃຜກໍຂູດ ໃຜກໍຂູດ. ເກັບໝົດອັນ ຫຼິ້ນສິນບັດນີ້. ເອົາໄປໄວ້ຢູ່ພຸ້ນ ສູ່ອ້າຍເນາະ ກົງໄວ້ນີ້ໃນໂຕະນີ້. ງາມແຮງ ເຫັນຜັດ ເມນູຜັດກໍແຊບຢູ່ ຜັດບໍ່ຢາກເນາະ ຢາກກິນຜັດ ແຕ່ກີ້ນະ ຕອນມັນມານະ ມັກກິນແຕ່ຜັດເດ້. ຈ້ຳແຈ່ວ ປະມານ ປີ້ງ ໄອ້ປີ້ງ ຄົນ ມີຖ່ານ ຖ່ານເດ້. ຍັງບໍ່ທັນດັງໄຟຢູ່ນະ ໃຫ້ມັນດັງໄຟ ມັນກໍນັ່ງຊື່ຢູ່ໝອງງອນ. ມື້ຄືນນີ້ງາມອີ່ຫຼີເນາະ ເຫັນແມ່ນເນາະ ດອກບັກໃຫຍ່ເລີຍ ຕີນໃຫຍ່ໃຫຍ່ ຕາຈູງມາ ໃຫຍ່ເດ້ ສີ່ຫ້າດອກກໍຊິ ຊ່ຳນີ້ມັນກໍໃຫຍ່ ລະ 14 ດອກກໍຂີ່ກໍໄດ້. ຕົວນີ້ກໍຄືດອກຈູມພີ່ນ້ອງ ບ່າວວິກເພິ່ນຊິໄປຫາມາຕື່ມ ມາຊິເອົາໄປຂາຍເນາະພີ່ນ້ອງ ພໍໄດ້ເງິນ. ໂລລະ 150 ບາດ ພີ່ນ້ອງເອີຍ ສະເພາະດອກຈູມແບບນີ້ 150 ນະ ມັນລົງ ສອງສາມມື້ກ່ອນນະວ່າ 300 ພັດມື້ນີ້ພັດ 150 ເຫັດແບບອອກຫຼາຍແຮງໆ ຢູ່ບ້ານຫະ ເລື່ອນໄປໃນເຟສ ເລື່ອນໄປທາງໃດກໍເຫັນແຕ່ຄົນໄດ້ເຫັດຈ້າ. ນີ້ຈ້າພີ່ນ້ອງ ເຫັດດຽວຊິເອົາມາລ້າງເນາະ. ປ້າ ເປັນກະຊາມໃຫຍ່ເດ້ນີ້ພີ່ນ້ອງ ບໍ່ແມ່ນກະຊາມນ້ອຍເດ້ ກະຊາມໃຫຍ່ເດ້ນີ້ ຊາມຮາມໜຶ່ງ. ແມ່ເພິ່ນຊິລ້າງແລ້ວກະແກງເນາະ ໃສ່ຈິຫຼໍ່ນຳ ນີ້ ເຫັນບໍ່ຈ້າ ໂອ້ ໃສ່ຈິຫຼໍ່ນຳເນາະ ແກງເຫັດ. ແມ່ເພິ່ນໄປຂຸດຂົ້ວໄດ້ເນາະ ຄືຊິແຊບ. ອັນນີ້ກໍປີ້ງເຫັດເນາະ ເພິ່ນຫິວເຂົ້າ ບ່າວວິກ ປີ້ງເຫັດກ່ອນຊິໄປຫາຟືນ. ວ້າ ຈົນໄໝ້ ດຳແລ້ວ ດຳແລ້ວ. ນີ້ໄດ້ຈິຫຼໍ່ຈິປົ່ມຈ້າພີ່ນ້ອງ ໃສ່ແກງເຫັດເນາະ ແຊບໆ. ແມ່ ຂົ້ວເດ້ເນາະ ແມ່ ໂຕຕຸ້ຍໆເລີຍເນາະ ດາກຕຸ້ຍໆ ດູເລີຍ. ນີ້ເນາະພີ່ນ້ອງ ອັນນີ້ກໍເຮົາຊິຂົ້ວເນາະ ຂົ້ວເອົາ ຫິວເຂົ້າ ກິນເຂົ້າທ່ຽງ. ຕັດພາບມາຕອນນີ້ເຮົາກໍອອກມານາແລ້ວຈ້າພີ່ນ້ອງເນາະ ເຮົາມາເຜົາກ້າ ຖ້າແມ່ ເພາະວ່າແມ່ເພິ່ນຍັງລ້າງເຫັດບໍ່ທັນແລ້ວເນາະ ເຫັດມັນໄດ້ແບບເຫັດຫຼາຍແຮງ ເຮົາກໍມາເຜົາກ້າກ່ອນເນາະ ເພາະວ່າຢ້ານງົວຢ້ານແບ້ມາເບິ່ງ. ນີ້ມັນຫ່າງພີ່ນ້ອງເອີຍ ເພາະວ່າຝົນມັນຕົກແຮງເນາະ ແລ້ວພໍ່ພັດໄປເປັ່ງນ້ຳອອກໂລດ ມັນໂຮມກັນບາດນີ້ຫະ. ທາງພຸ້ນງາມຢູ່ເນາະ ຕາກ້າເຮົາກໍໄດ້ຢາກຫ່າງແດ່ ທາງພຸ້ນງາມຢູ່ເນາະ. ພໍ່ພັດໄປເປັ່ງນ້ຳອອກໂລດ ມັນໂລດເປັນດອນແບບນີ້ພີ່ນ້ອງເອີຍ ເບິ່ງແດ່ ເພາະວ່າມັນໄປໂຮມກັນ. ສາວແຄດກໍມາເຜົາ ຖ້າແມ່ເນາະກັບນ້ອງ ນ້ອງໂຊກຄຳ ໂຊກ ໂຊກ ໂຊກເອີຍ ຕິດໂທລະສັບບໍ່ໄດ້ແນມມາເບິ່ງເລີຍເນາະ ຖ້າເອົາໂຊກເອີຍ ຢ້ານງົວຢ້ານແບ້ມາເນາະ. ມື້ວານນີ້ເນາະພີ່ນ້ອງ ຝົນມັນຕົກເນາະ ອັນນີ້ນະກໍເຮັດກິນເຮັດຫຍັງແດ່ຫັ້ນແຫຼະ. ສາວແຄດກໍເລີຍຫົກລົ້ມພະລະເນາະ ພະລະຕີລັງກາເລີຍເນາະ ດີແຕ່ທ້ອງບໍ່ລົງເນາະພີ່ນ້ອງ ເບິ່ງຂາຈົນຊ້ຳເລີຍ ເຈັບເບິດແຖວນີ້. ລົມແຮງເຕີບເນາະ ເອົາເຂົ້າລົງ ແລ້ວກໍມືເນາະບ່ອນນີ້. ໄຄແຕ່ວ່າຄຶງບໍ່ໃຫ້ທ້ອງລົງພື້ນເນາະພີ່ນ້ອງ ກັບກົ້ນບໍ່ກະແທກ ມີແຕ່ເຂົ້າ. ຕອນນີ້ກໍກ້າວເຂົ້າເດືອນທີ 8 ແລ້ວເນາະ ເບບີນ້ອຍ ດີເນາະພີ່ນ້ອງ ດີແຕ່ບໍ່ເອົາທ້ອງລົງ ຄັນແມ່ນທ້ອງລົງນີ້ບໍ່ຢາກຄິດສະພາບເລີຍເນາະ ຈັກຊິເປັນແນວໃດເນາະ. ຄິດມາຍັງສະຫຍອງເລີຍ. ອຸບັດຕິເຫດກໍເກີດໄດ້ທຸກເມື່ອເນາະພີ່ນ້ອງ ກະເປັນອຸທາຫອນເນາະ ບັດນີ້ຊິບໍ່ຍ່າງຫຼາຍເດ້ເນາະ ແບບເຮັດກິນເນາະ ສາວແຄດເຮັດກິນຢູ່ຫົວດົງພຸ້ນແຫຼະ ຍ່າງໄປຍ່າງມາ ຍ່າງໄປຍ່າງມາ ແລ້ວບັດນີ້ກໍກິນເຂົ້າສວຍເນາະ ກໍເປັນວິນແດ່ ແລ້ວກະມັນກໍລື່ນເນາະ ລື່ນແລ້ວກໍລື່ນ ມັນເປັນລອງເທົ້າເນາະ ເກີບຫັ້ນນະ ເກີບຂອງພໍ່ນະ ເອົາຂອງລາວມາໃສ່ ເກີບເຈົ້າຂອງຢູ່ທາງໜ້າເຮືອນເນາະ ມັນພັດບໍ່ມີຮອຍເນາະ ໂຕນັ້ນກໍເລີຍແບບຕີລັງກາລົງເລີຍ. ດີແຕ່ບໍ່ເອົາທ້ອງລົງພີ່ນ້ອງ ຄິດມາຍັງແບບ ຈັກຊິວ່າແນວໃດເນາະ ຍັງຂວັນເສຍບໍ່ຫາຍເນາະ ຄິດເຫັນພາບນະພີ່ນ້ອງເອີຍ. ແມ່ກໍຢູ່ເທິງພຸ້ນເນາະ ສາວແຄດກໍເຮັດກິນຢູ່ລຸ່ມຄົນດຽວ ຝົນກໍຕົກອີກບາດນີ້ ແບບບໍ່ມີໃຜເຫັນເລີຍເນາະ. ບ່າວວິກເພິ່ນກໍຍັງຕັດຜົມໃຫ້ຫຼານຢູ່ເນາະຕອນນັ້ນ ຄິດມາແລ້ວກໍ ບາດນີ້ຊິບໍ່ໄປໃສເລີຍເນາະພີ່ນ້ອງ ຢ້ານເນາະ ສ່ວນມັນກໍຊ່ວງໜ້າຝົນເນາະ ລະວັງຍາກ ຂະໜາດນັ່ງລົດ ຫຼືວ່າຂັບມໍເຕີໄຊໄປໃສນີ້ກໍຍັງຍາກແລ້ວເນາະ ບ້ານສາວແຄດນີ້.